ຂຶ້ນລາຄາຈຳໜ່າຍນ້ຳດື່ມຢູ່ພາຍໃນເມືອງທ່າໂທມ ແຂວງໄຊສົມບູນ ຈາກ 10,000 ກີບ ປັບຂຶ້ນເປັນ 13,000 ກີບຕໍ່ຕຸກ. ວັນທີ 3 ສິງຫາ 2026 ຫ້ອງການອຸດສາຫະກຳ ແລະ ການຄ້າເມືອງ ຂໍຖືເປັນກຽດແຈ້ງມາຍັງຜູ້ປະກອບການເຈົ້າຂອງໂຮງງານນ້ຳດື່ມ ຕະຫຼອດຮອດພະນັກງານ, ທະຫານ, ຕຳຫຼວດ ແລະ ພໍ່ແມ່ປະຊາຊົນພາຍໃນເມືອງຮັບຊາບຄື ເນື່ອງຈາກສະພາບເສດຖະກິດມີການປ່ຽນແປງ ເປັນຕົ້ນແມ່ນ ຄ່ານ້ຳມັນເຊື້ອໄຟ, ຄ່າແຮງງານ ແລະ ວັດສະດຸອື່ນໆ, ຫ້ອງການອຸດສາຫະກຳ ແລະ ການຄ້າເມືອງ ຈຶ່ງໄດ້ປັບລາຄານ້ຳດື່ມຕຸກໃຫຍ່ຂະໜາດບັນຈຸ 18 ລິດ ຈາກລາຄາເກົ່າ 10,000 ກີບຕໍ່ຕຸກ ໃຫ້ປັບຂຶ້ນຂາຍໃນລາຄາ 13,000 ກີບຕໍ່ຕຸກ ເພື່ອໃຫ້ຜູ້ບໍລິໂພກ, ຜູ້ຊົມໃຊ້ ຈົ່ງຮັບຮູ້ຕາມສະພາບຄວາມເປັນຈິງ. ການປັບລາຄາຂຶ້ນລົງແຕ່ລະຄັ້ງ ແມ່ນອີງຕາມສະພາບເສດຖະກິດທີ່ມີການປ່ຽນແປງໄປຕາມກົນໄກຕະຫຼາດ. ໝາຍເຫດ, ລາຄາທີ່ກຳນົດມາຂ້າງເທິງນີ້ ໃຫ້ປະຕິບັດເລີ່ມແຕ່ວັນທີ 4 ສິງຫາ 2026 ເປັນຕົ້ນໄປ. ກໍລະນີທ່ານພົບເຫັນຜູ້ປະກອບການຂາຍແພງເກີນລາຄາທີ່ກຳນົດໄວ້ຂ້າງເທິງນີ້, ທ່ານສາມາດແຈ້ງພົວພັນຫາພະນັກງານຫ້ອງການອຸດສາຫະກຳ ແລະ ການຄ້າ. ດັ່ງນັ້ນ, ຈຶ່ງໄດ້ແຈ້ງມາຍັງທ່ານເພື່ອຮັບຊາບ, ພ້ອມກັນຈັດຕັ້ງປະຕິບັດຕາມແຈ້ງການສະບັບນີ້ຢ່າງເຂັ້ມງວດ.